ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງ. ເອົາ ມື້ນີ້ກະພາກັນມາຫາໜໍ່ໄມ້ອີກຄືເກົ່າເນາະ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ກະຝົນຕົກມາອີກແລ້ວ ພໍ່ແມ່ພີ່ນ້ອງ. ຝົນຕົກເບິດມື້ເບິດເວັນ ຝົນຕົກເບິດມື້ເລີຍເນາະມື້ນີ້. ເອົາ ສະບາຍດີນ້ອງສາ. ສະບາຍດີເດີ. ສະບາຍດີນ້ອງລິນ. ສະບາຍດີ. ຜູ້ເຂົ້າໄປຫາທາງໃນພຸ້ນດູນ້ອງລິນ. ມາ ດຽວຂ້ອຍສັບເອງກໍໄດ້ ໃຫ້ນ້ອງລິນຫາເບິ່ງເດີນ້ອງລິນ. ເອົາເບິ່ງລະ ຖືສຽມມາຄືບໍ່ໃຫ້ນ້ອງລິນສັບຊະ? ຮະ? ຄືບໍ່ໃຫ້ນ້ອງລິນສັບຊະ? ຂ້ອຍຢາກສັບໃຫ້ມ່ວນເດ້ ເດີ ເບິ່ງເດີ ມາຍໍເບິ່ງເລີຍ. ເອີ ກະເອື້ອຍເຫັນແລ້ວນະຫັ້ນເດີ ເອີ ໜໍ່ໃຫຍ່ໆນະ ໜໍ່ຍາວໆນະ ເດີເນາະ. ຍ້າຍໝ່ອງເນາະ ມາເອົາໜໍ່ໄມ້ໄລ່ ພໍ່ແມ່ພີ່ນ້ອງເອີຍ ຢູ່ແຖວແຄມທາງ. ເອົ້າ ມັນແຂງເລີຍໂທ ກໍເອົາໂຕມັນເອົາໄດ້ຫັ້ນແຫຼະ. ຄັນຄາຍນະ ໜໍ່ໄມ້ອັນນີ້ ໄດ້ເນາະ. ນີ້ໄດ້ໜໍ່ໜຶ່ງແລ້ວ ອາດຈະໄດ້ບໍ່ຫຼາຍເນາະ ເພາະວ່າມາລຳເອົາຂອງເຂົາ ເພາະວ່າເຂົາກໍມາຫາແລ້ວ ມັນໃກ້ແຄມທາງ ພໍ່ແມ່ພີ່ນ້ອງເອີຍ. ບໍ່ແມ່ນ ກໍມັນ ກໍເຫັນຢູ່ຫັ້ນ ຜູ້ ສອງໜໍ່ຢູ່ໃນນີ້. ໄມ່ໃຊ່ສອງໜໍ່ ເດ້ ຢູ່ລຸ່ມອີກ ເຫັນບໍ່? ນີ້ຮະ ຢູ່ລຸ່ມຫັ້ນນະ ເຈົ້າເຫັນບໍ່? ເດ້ ເອີ ໜໍ່ຫຍັງແຫຼະນີ້? ຕະປູດມັນ ຕະປູດ ນ້ອງນີ້ມັນຈະໜາມເມື່ອ ບໍ່ມີໜາມດອກ ໜໍ່ໄມ້ໄລ່ ມັນຄັນຄາຢູ່ຕິ. ແຂງເນາະ ນີ້ໄດ້ຢູ່. ໃຫ້ນ້ອງລິນເພິ່ນເກັບໃສ່ກະຕ່າ ນ້ອງລິນເພິ່ນເກັບໃສ່ກະຕ່າ. ບໍ່ແມ່ນສັບຕື້ນເພິ່ນບໍ່ນີ້? ມັນຄານີ້ ໃຫ້ສັບຈັ່ງໃດ? ບໍ່ ມັນຄາກະຕໍ. ແມ່ນ ໄປກວ່າທາງພຸ້ນນະ. ໄປ ດຽວຂ້ອຍຊິອ້ອມທາງນີ້ ເພາະວ່າຢ້ານໂທລະສັບປຽກເນາະ ຝົນຕົກ. ໄປ ເອົາໄມ້ໄວ້ນ້ອງລິນ. ເອີ ເອົາ ໜໍ່ໃຫຍ່ນີ້ ໜໍ່ໃຫຍ່ຢູ່ຊະ ມາລຳເຂົາກໍໄດ້ຢູ່ເນາະ ເພາະວ່າເຂົາມາຫາເທື່ອໜຶ່ງແລ້ວ. ໜໍ່ໜຶ່ງຕົວນີ້ ນ້ອງລິນເພິ່ນບໍ່ເຫັນ. ເອີ ໄປ ເຮົາຫາແຖວນີ້ກໍໜ້າຈະພໍກິນແຫຼະ ແຖວນີ້ກໍໄດ້. ຊ່ວງນີ້ກໍຝົນຕົກເນາະ ພີ່ນ້ອງ ບໍ່ມີໃຜກອງຟືນເລີຍຊ່ວງນີ້ ຝົນມັນຕົກ ບໍ່ມີໃຜໄປຕັດໄມ້ໃຫ້ພ້ອມ. ຈະຊິໄດ້ຫຼາຍຫຼືບໍ່ຕິ? ຂ້ອຍຢ້ານເປັນໄຂ້ເບິດ ໃຜກໍໄດ້ ຝົນຕົກມາແບບນີ້ຮະ. ປາໂທ ມືດແດ່ຈັກໜ້ອຍເນາະ ຢູ່ໃນນີ້. ນ້ອງລິນມາເອົາເດີ ສອງໜໍ່ ໄປ ດຽວອອກໄປຫາທາງອື່ນບັດນີ້. ໂດຍເນາະ ຕອນນີ້ນ້ອງສາມັນເຫັນປາຍມັນ ພໍ່ແມ່ພີ່ນ້ອງ. ເອີ ຢຽບຕີນ. ຈະໄດ້ຢູ່ບໍ່ເນາະ? ຢູ່ໄດ້ກໍ ອາດຈະໜໍ່ບໍ່ໃຫຍ່ປານໃດ. ໄປ ມື້ນີ້ປ່ຽນແນວກິນເນາະ ພໍ່ແມ່ພີ່ນ້ອງ ເອົາໜໍ່ໄມ້ໄລ່ບັດນີ້ເນາະ ພໍ່ແມ່ພີ່ນ້ອງ. ພຸ້ນ ໄປຫາກໍແຖວພຸ້ນນະ. ຮະ? ເອີ ເຮົາກໍໄປທາງນີ້ ອ້ອມໄປພຸ້ນກໍໄດ້. ໄປບັດນີ້ເນາະ ແຂ່ງຝົນ ແຂ່ງຝົນມາຫາໜໍ່ໄມ້ອີກແລ້ວມື້ນີ້. ແມ່ນ ຊ່ວງນີ້ກໍບໍ່ໄດ້ໄປໃສ ຝົນຕົກ ພໍ່ແມ່ພີ່ນ້ອງ ກໍເລີຍຫາຢູ່ຫາກິນຕາມມື້ນີ້ແຫຼະເນາະ. ໄປ ທາງນີ້ບໍ່ຮູ້ວ່າໃຜມາຫາແລ້ວເນາະ. ຮະ? ເຫັນໜໍ່ໜຶ່ງ. ອຶບ ອ້າຍ ເຂົ້າມານີ້ກ່ອນ. ໃສ? ເອີ ໂອ້ ກໍຖືວ່າຍັງບໍ່ມີໃຜມາຫາບໍ່ແຖວນີ້? ແພງເນາະ ໂທລະສັບແພງ. ເອົ້າ ນ້ອງລິນ ໂຍນໄປທາງນັ້ນນີ້. ເອົາເດີນ້ອງລິນເດີ. ຂ້ອຍຊິລອກ ຂ້ອຍກໍເລີຍຫິວ. ອຶບ ຝົນຕົກອີກແລ້ວມື້ນີ້. ເດ້ເນາະ ຫຼືວ່າເຂົາມາຫາຂອງເຮົາ. ຫາລຳເຂົາ ເຮົາກໍໄດ້ຢູ່. ກຳລັງໄປ ໄປເຫັນເນາະພີ່ນ້ອງ. ປ້າ ມືດແຮງອີ່ຫຼີຢູ່ນີ້ ເຂົ້າມາໃນປ່າແລ້ວມືດໆ. ເບິ່ງໂທລະສັບເຮົານະ. ນີ້ເລີຍເນາະ ໜໍ່ໄມ້ ອາດຈະບໍ່ແຈ້ງປານໃດເດີພີ່ນ້ອງ. ອ່ະ ສັບກິນລະ. ໂອເຄ ຂາວແຮງເນາະລິດ. ອ່ະ ໂດຍເນາະ ຝົນຕົກມາແລ້ວມັນຍາກເນາະ ຖ່າຍຄລິບຍາກຂະໜາດ ພໍ່ແມ່ພີ່ນ້ອງເອີຍ. ໄປ ດຽວມາຫາໜໍ່ໄມ້ແຖວນີ້ເນາະ. ບໍ່ຮູ້ວ່າເຂົາມາຫາກ່ອນຫຼືບໍ່ເນາະພີ່ນ້ອງ ແຕ່ວ່າທາງນ້ອງທົງກໍມາລຳຫາ ແຕ່ມັນບໍ່ມີ ບາງໝ່ອງກໍບໍ່ມີ. ຝົນຕົກລິນຕະຫຼອດນີ້ ມັນຕ້ອງ ໜ້າຈະມີເນາະ ແຕ່ວ່າບໍ່ມີ. ເບິ່ງ ເລາະເບິ່ງແຖວນີ້ກ່ອນ. ເບິ່ງເຂົາມາຫາແລ້ວບໍ່ ປ່າແຖວນີ້ເນາະ. ທາງນ້ອງທົງກໍບໍ່ໄດ້ມາຫາດົນແລ້ວ ຮູ້ສຶກວ່າຢາກກິນໜໍ່ໄມ້ໄລ່ແດ່ ກໍເລີຍພາກັນມາຫາໜໍ່ໄມ້ໄລ່. ໂອ້ ລອງໄປສ່ອງທາງພຸ້ນດູນ້ອງສາ. ເບິ່ງຊິມັນຍັງບໍ່ອອກທາງນີ້. ໂດຍເນາະ ມື້ນີ້ຍ້າຍມາທາງນີ້ແລ້ວເນາະ. ໂອ້ ມີແຕ່ໜໍ່ຍາວໆຢູ່ນີ້ເນາະ. ເອົາໆໆ ເຮັດອີ່ຫຍັງນະ? ນ້ອງລິນເຂົ້າມາແລ້ວນະ. ເຂົ້າມາແລ້ວແມ່ນ້ອງລິນ. ຮະ? ຖ້າຢູ່ນອກ ເພິ່ນວ່າ ຄິດວ່າຊິເຂົ້າມາຫາໜໍ່ໄມ້ ເພິ່ນວ່າ. ກໍເຂົ້າມາຫາໜໍ່ໄມ້ຊ່ວຍກັນລະຫວາ ຊິຖ້າຢູ່ນອກຫວາ. ເອົາ ໂດຍເນາະ ເອົາເບິ່ງໃກ້ໆເລີຍ ສຽງຫາ ໜໍ່ໄມ້ ໜໍ່ຍາວໆທັງນັ້ນ ພໍ່ແມ່ພີ່ນ້ອງ. ເອົາ ໜໍ່ໄມ້ຫຍັງ? ບໍ່ຮູ້ຄືກັນ ແຕ່ວ່າກິນໄດ້ຄືກັນນັ້ນນະ. ໜໍ່ໄມ້ໄລ່ໄຜ່ກ້ຽງ ແມ່ນບໍ່? ກໍໜໍ່ໄມ້ໄລ່ຫັ້ນແຫຼະ ແຕ່ມັນບໍ່ມີຂົນຫຼາຍຄືຕົວນັ້ນເນາະ ແຕ່ມັນຍາວແລ້ວ ມັນຊິມີຂົນຈັ່ງໃດ? ແຕ່ວ່າໜໍ່ມັນຍາວ ແລ້ວກໍເລີຍບໍ່ຄ່ອຍມີຄົນ. ຜູ້ໄປຫັກເອົາແລ້ວແມ່ນ້ອງລິນ. ເດ້ ໂຕນັ້ນກະ ໂຕມັນຢູ່ລຸ່ມຄືບໍ່ມີເນາະ. ມັນໃຫຍ່ບໍ່ລະ? ຄ່ອຍຫັກໆ ເນາະ. ໂອ້ ມີແຕ່ໜໍ່ສູງໆເດ້ ໜໍ່ຕ່ຳກໍມີນີ້. ໃຫ້ນ້ອງລິນເກັບໃສ່ເລີຍ. ໂຕໃດມັນບໍ່ເຂົ້າກໍຫັກເຄິ່ງເດີນ້ອງລິນ. ເດ້ ໜໍ່ຕ່ຳໆນີ້. ນີ້ຊະ ເດ້ຮະ ສອງໜໍ່ ໜໍ່ຕ່ຳໆ. ປະລົດນ້ອງລິນ ດຽວເອື້ອຍຊິເຮັດເງາະມາຫັກໃສ່ກັນ. ເດ້ ໜໍ່ຕ່ຳໂຕນີ້ເພິ່ນບໍ່ເອົາ. ເອົາ ເຈົ້າຍັງຊິເອົາໂຕເກົ່າຢູ່. ຍ້າຍມາເບິ່ງທາງນີ້ບັດນີ້ເນາະ ຊິມີຢູ່ບໍ່? ບໍ່ມີເບິດລະ. ອ້າວ ຄືບໍ່ມີ? ປົກກະຕິຝົນຕົກປານນີ້ມັນຕ້ອງອອກຫຼາຍເນາະ ແຕ່ວ່າແຖວນີ້ບໍ່ມີຊ້ຳ. ຄາດວ່າແຖວນີ້ຍັງບໍ່ມີໃຜເຂົ້າມາຫາດອກເນາະ. ເຫັນບໍ່ໜໍ່ສັ້ນມັນນະ? ບໍ່ ມັນມີແຕ່ສີດຽວນະ. ຮະ? ໃສ? ເລ່ນເປັນດຽວນະ. ມາໃກ້ໆເລີຍ ຊິຫັກໃຫ້ຟັງ ຊິປວດໆເລີຍ. ຫັກໃຫ້ຟັງ. ໂອ້ຍ ເດ້ນີ້ເນາະ ໜໍ່ຍັງບໍ່ໃຫຍ່ປານໃດໂຕນີ້. ປອກເອົາເນາະ ນີ້ ບ້ອງນີ້ຄັກ ໄປເຮັດໜໍ່ໄມ້ໂຮງເນາະ ໄອ້ໂຮງ. ແມ່ນ. ເຫັນບໍ່ນ້ອງລິນ? ເບິດລະ ເບິດລະບໍ່ ໄອ້ໂຮງ ກໍມັນເທົ່ານີ້ນະ. ແຕ່ບໍ່ໄດ້ໄປເລາະເບິ່ງແຖວພຸ້ນ. ຫຼືວ່າປອກກ່ອນບໍ່? ໂອ້ ເດ້ນີ້ ທາງນີ້ກໍມີແຕ່ອັນຍາວໆເນາະ. ໂອ້ ສູງໝົດພຸ້ນເລີຍ. ອໍ ໄດ້ຫຼາຍເຕີບແລ້ວບັດນີ້ເນາະ. ປອກກັນເດີ ປອກເລີຍ ປອກເລີຍ ແລ້ວກໍເຮົາກໍເລາະຫາຕໍ່ບັດນີ້. ຖົງຢາງແດງ ນ້ອງລິນເພິ່ນບໍ່ໄດ້ເອົາເຂົ້າມາ ຖົງຢາງແດງ. ປອກໃນປ່າເລີຍລຸ້ນນີ້. ປອກແມ່ນ້ອງລິນ ນ້ອງລິນເອົາຖົງຢາງແດງໄປ ນ້ອງ ນີ້ເດ້ ຜູ້ໄປຂ້າງພຸ້ນ. ໜໍ່ໄມ້ອີ່ຫຍັງນີ້ນະ? ໜໍ່ໄມ້ໄຫຼຫັ້ນແຫຼະ. ໜໍ່ໄມ້ຫຼາຍຫາຍາກເນາະ. ແມ່ນ. ເຮົາກໍຊິເລາະອອກໃຫ້ນ້ອງລິນເພິ່ນຂີ່ລົດຈັກອອກໄປຖ່າຍຢູ່ນອກ. ເຮົາກໍເລາະອອກໄປບັດນີ້ ໃຫ້ນ້ອງລິນເພິ່ນໄປເອົາລົດຈັກໄປຖ່າຍຢູ່ນອກເນາະ. ໂດຍເນາະ ທາງລຸງທົງກະໄປຫາໜໍ່ໄມ້ມາຮຽບຮ້ອຍເນາະ ພໍ່ແມ່ພີ່ນ້ອງ. ໂດຍ ຕອນນີ້ກະພາກັນມາແວ່ເຕົາຖ່ານນີ້ແຫຼະ ຝົນກະຫຍິບ. ດຽວທາງລຸງທົງກະຊິໄດ້ມາຕັດຟືນແລ້ວບັດນີ້ເນາະ. ທາງແມ່ເຖົ້າເພິ່ນກະຝົນຕົກ ກະບໍ່ໄດ້ເຮັດ ກະບໍ່ໄດ້ກອງຟືນຄືກັນ ພໍ່ແມ່ພີ່ນ້ອງເອີຍ. ບໍ່ແມ່ນວ່າມີແຕ່ນ້ອງທົງເນາະ ເພິ່ນກະໄດ້ແຕ່ສ່ຳນີ້ສ່ຳເກົ່າເພິ່ນ ພໍ່ແມ່ພີ່ນ້ອງເອີຍ. ໂດຍ ໂຕ ຜູ້ເຕົາຖ່ານໂຕນັ້ນ ບໍ່ຮູ້ວ່າເຕົາຖ່ານໃຜເນາະ ໂຕນັ້ນເນາະ. ເຕົາຖ່ານປ້ານາງບໍ ທີ່ລາວເຮັດເນາະ. ໂອ້ ອັນນີ້ກະເຕົາຖ່ານແມ່ເຖົ້າ ຟືນທີ່ລາວສັ່ງມາຕອນນັ້ນເນາະ ຊ່ວງຝົນຍັງບໍ່ໄດ້ຕົກ ລາວກໍກອງໄດ້ປະມານນີ້ເນາະ ພໍ່ແມ່ພີ່ນ້ອງ. ແຕ່ວ່າທາງລຸງທົງສັ່ງຟືນມາກະຝົນຕົກແລ້ວເນາະ ບາດຕົກ ບາດເຊົາແດ່ເນາະ. ໂອ້ ໄດ້ຫຼາຍເຕີບ. ພໍດີທາງລຸງທົງກໍກອງໃຫ້ແມ່ເຖົ້ານຳເນາະ ແຕ່ວ່າບໍ່ໄດ້ຖ່າຍຄລິບ ມີແຕ່ເອົາໄມ້ໃຫຍ່ຂຶ້ນໃຫ້ແມ່ເຖົ້າ. ໂອ້ ເອົາ ໂດຍ ໂອ້ ໄປ ດຽວມາເບິ່ງຟືນອີກລອບ. ອັນນີ້ກະຟືນກະຍັງບໍ່ໄດ້ຫຼາຍປານໃດເນາະ ມີແຕ່ໄມ້ເຄັງ ພໍ່ແມ່ພີ່ນ້ອງເອີຍ ສັ່ງເອົານຳເຂົາ. ໂອ້ ໄມ້ເຄັງແບບເຂົາຕັດອອກຈາກຮົ້ວເຂົາ ພໍ່ແມ່ພີ່ນ້ອງເອີຍ ແບບມັນຢູ່ໃນຕາມດິນເຂົາເນາະ ເຂົາຕັດຖິ້ມ ເຂົາຈູດ ເຂົາຈູດພຸ້ນ ມີຮອຍໄໝ້ເນາະ ເຂົາຈູດໄດ້ໜ້ອຍໜຶ່ງ ແຕ່ທາງລຸງທົງກໍເລີຍຊື້ເອົານຳເຂົາ ຈຳນວນຕາມທີ່ເຄີຍຊື້ຟືນແບບເຂົາຕັດໃຫ້ນີ້ແຫຼະ. ລຳບັກໃຫຍ່ເລີຍເນາະ ບໍ່ຮູ້ວ່າຊິກອງໄດ້ຫຼືບໍ່. ທາງລຸງທົງກໍຍໍບໍ່ໄຫວດອກ ໃຫຍ່ຂະໜາດນີ້ເນາະ ຄັນໄດ້ບໍ່ຫາຜູ້ຊ່ອຍ ພໍ່ແມ່ພີ່ນ້ອງເອີຍ. ໂອ້ ທາງທ່ານບໍ່ບົນລາວກໍຍັງບໍ່ໄດ້ກອງ ຝົນຕົກແບບນີ້ນະ. ທາງລຸງທົງກໍຄືຊິໄດ້ເລັ່ງກອງໃຫ້ມັນອັນນັ້ນເນາະ ກອງໃຫ້ມັນໄວໆ ພໍ່ແມ່ພີ່ນ້ອງເອີຍ. ໂດຍ ເພາະວ່າອັນນີ້ກໍດົນເຕີບແລ້ວເນາະ ທາງລຸງທົງກໍຍັງບໍ່ໄດ້ກອງເລີຍ. ຄົນອື່ນເພິ່ນກໍຍັງບໍ່ໄດ້ກອງຄືກັນເນາະ ຜູ້ໃດກະ ທາງລຸງທົງກໍຄືຊິແຂ່ງຝົນເຮັດ ຊິເອົາຂັງຈ້ອງມາຂັງຕັດເອົາເນາະ ເພາະວ່າອັນນີ້ກໍມັນດົນແຮງອີ່ຫຼີເນາະ ເພາະວ່າຝົນຕົກລິນມາຕະຫຼອດເລີຍຊ່ວງນີ້ ຍາມຝົນມັນກະຖືກຢູ່ເນາະ ທີ່ເຮັດວຽກຍາກແດ່ຈັກໜ້ອຍເນາະ ພໍ່ແມ່ພີ່ນ້ອງ ທາງກະຍາກ ພໍ່ແມ່ພີ່ນ້ອງເອີຍ. ແຕ່ທາງລຸງທົງກໍບໍ່ໄດ້ຖ່າຍຕອນທີ່ທາງລຸງທົງມາເນາະ ເພາະວ່າທາງນີ້ຍາກປະມານໃດເນາະ ພໍ່ແມ່ພີ່ນ້ອງ ເພາະວ່າມີລົດໃຫຍ່ທ່ຽວ ເຂົາຂົນງົວຂົນຫຍັງມາເນາະ ແລະເຮັດໃຫ້ຂີ້ຕົມເປື້ອນ ບໍ່ແມ່ນອັນນັ້ນເນາະ ມັນຍາກ ພໍ່ແມ່ພີ່ນ້ອງເອີຍ. ໂດຍ ເອົາ ໂອເຄເນາະ ທາງລຸງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ກໍຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງລຸງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງລຸງທົງກໍຊິຂໍລາໄປກ່ອນເນາະ ຂໍກ່າວຄຳວ່າ ສະບາຍດີ ສະບາຍດີ.